ກະຊວງການເງິນຮ່ວມກັບອົງການສະຫະປະຊາຊາດປະຈຳລາວ ໄດ້ເປີດເວທີສົນທະນາລະດັບສູງ ເພື່ອປຶກສາຫາລື ແລະ ກະກຽມຄວາມພ້ອມຮອບດ້ານໃນການຈັດກອງປະຊຸມໂຕະມົນລະດັບສູງຄັ້ງທີ 14 ທີ່ຈະຈັດຂຶ້ນໃນວັນທີ 19 ພະຈິກ 2025 ທີ່ນະຄອນຫຼວງວຽງຈັນ. ເວທີສົນທະນາລະດັບສູງເພື່ອສະໜັບສະໜູນການຈັດກອງປະຊຸມໂຕະມົນລະດັບສູງຄັ້ງທີ 14 ໄດ້ຈັດຂຶ້ນໃນວັນທີ 22 ຕຸລາ 2025 ພາຍໃຕ້ຫົວຂໍ້ ພາຍຫຼັງການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ, ການເປີດກວ້າງຄວາມມຸ່ງມາດປາດຖະໜາໃໝ່ໃນການພັດທະນາ, ການເຕີບໂຕ, ສົ່ງເສີມວຽກເຮັດງານທຳ ແລະ ເຕັກໂນໂລຊີ. ກະຊວງການເງິນໃນນາມຕາງໜ້າລັດຖະບານລາວ ກ່າວເປີດພິທີໂດຍທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ມີທ່ານ ບັກໂຮເດຍ ເບີຄານອຟ ຜູ້ປະສານງານອົງການສະຫະປະຊາຊາດປະຈຳລາວ ແລະ ຜູ້ຕາງໜ້າຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນເວທີສົນທະນາລະດັບສູງຄັ້ງນີ້, ບັນດາຜູ້ເຂົ້າຮ່ວມໄດ້ພ້ອມກັນສົນທະນາຫຼາຍເນື້ອໃນທີ່ສຳຄັນ ເປັນຕົ້ນ ບາດກ້າວອັນສຳຄັນກ່ຽວກັບອະນາຄົດຂອງການພັດທະນາໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ບັນດາຍຸດທະສາດທີ່ສຳຄັນເພື່ອກຳນົດແນວທາງການພັດທະນາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ພາຍຫຼັງການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ, ການປະກອບສ່ວນໃນຂະບວນການສ້າງ ແລະ ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10, ການກຽມຄວາມພ້ອມເພື່ອຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາໃນປີ 2026 ແລະ ຖະແຫຼງການວຽງຈັນສະບັບທີ 3 ແລະ ບັນຫາອື່ນໆ. ເວທີປຶກສາຫາລືໃນຄັ້ງນີ້ແມ່ນມີຄວາມສຳຄັນ ແລະ ເປັນສິ່ງຈຳເປັນທີ່ສຸດທີ່ຈະຮ່ວມກັນກຳນົດ ແລະ ຂັບເຄື່ອນນະໂຍບາຍໃຫ້ເປັນຮູບປະທຳ ແລະ ເປັນນະໂຍບາຍທີ່ຮັບໃຊ້ຜົນປະໂຫຍດຂອງປະຊາຊົນ, ປັບປຸງວຽກງານການຮ່ວມມືເພື່ອການພັດທະນາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ.